ຂຸດເລີຍນະ ເທເບິດເລີຍນະ. ໂອ້ ບໍ່ແມ່ນທຳມະດາໄດ໋ນີ້ນະ. ແລ້ວເພິ່ນຊິເອົາເງິນໃສມາຊົດເຊີຍປະຊາຊົນ? ຖາມແດ່ ທ້າວລາວແດງຊິເອົາເງິນໃສມາຊົດເຊີຍປະຊາຊົນ ພີ່ນ້ອງ? ລູກເຫັບພະຍາອິນແລ້ວ ລູກເຫັບພະຍານາກແລ້ວນັ້ນ. ເພິ່ນພົ່ນໄຟຂຶ້ນທ້ອງຟ້າ ຂ້າພະເຈົ້າກໍບອກແລ້ວເດ້. ພົ່ນໄຟຂຶ້ນໄປລົດນັ້ນ ນ້ຳແຂງທ້ອງຟ້າຫຼົ່ນລົງມາໃສ່ເຈົ້າ. ບອກແລ້ວເດ້ ແຕ່ເຈົ້າບໍ່ຟັງ. ລູກເຫັບຜຸດຂຶ້ນ ຜຸດຂຶ້ນ ຜຸດຂຶ້ນ ເຈົ້າຍັງບໍ່ເຫັນຫວາ? ຂ້າພະເຈົ້າເຮັດເຕືອນ ເຮັດພາບ ເຮັດຫຍັງເຕືອນໃຫ້ແລ້ວ ແຕ່ວ່າເພິ່ນກໍບໍ່ຍອມຟັງ. ຂ້າພະເຈົ້າເຮັດອອກໄປໄດ້ 2 ອາທິດແລ້ວວ່າ ພະຍານາກຮ້າຍແລ້ວເດີ ຂ້າພະເຈົ້າບອກຫັ້ນນະ. ບໍ່ເຊື່ອແລ້ວ ເອີຍ ດ່າອີກຊ້ຳລາງຄົນນະ. ເອົ້າ ລາງເທື່ອກະຈຳເປັນແຫຼະພີ່ນ້ອງເອີຍ ຖ້າພວກເຈົ້າເສຍຫາຍກະຈຳເປັນເດີ ລຸງບໍ່ໄດ້ຊ້ຳເຕີມພວກເຈົ້າດອກ. ແຕ່ວ່າໃຫ້ຜູ້ໃດມີບຸນມີຄຸນມີທຳຫັ້ນນະກະຊິລອດ ຜູ້ໃດບໍ່ມີສິນມີທຳກະຊິບໍ່ລອດໄດ໋. ມັນຊິເອົາຫຍັງມາແປງໃຫ້ເຈົ້າ? ມັນຊິເອົາຫຍັງມາແປງໃຫ້ເຈົ້າ? ມາກວດເບິ່ງຊື່ໆແລ້ວ ເຮັດພໍຄືໆຕິ. ແມ່ນໃຜຊິໃຫ້ລະບາດນີ້? ເຮືອນບໍ່ມີ ຫຼັງຄາບໍ່ມີ ໃຜຈະມາໃຫ້ເຈົ້າລະ? ຢູ່ລາວບໍ່ມີຮອດຊ້ຳ. ມີແຕ່ເກັບເງິນນັ້ນບໍ? ຢູ່ໃນຕ່າງປະເທດນີ້ເປັນຫຍັງມານະ? ໄຟໄໝ້ບ້ານກໍໄດ້ເຮືອນຫຼັງໃໝ່, ໄຟໄໝ້ລົດກໍໄດ້ເຮືອນຫຼັງໃໝ່, ຄົນລັກລົດກໍໄດ້ລົດຄັນໃໝ່, ເຮືອນເພຫຼັງຄາປືດກໍໄດ້ຫຼັງຄາໃໝ່. ບໍ່ເສຍຫຍັງຈັກອັນພວກເຮົານີ້ນະ. ເຂົາລັກເຄື່ອງລັກຂອງ, ມີຄົນມາເຂົ້າບ້ານລັກເຄື່ອງລັກຂອງ ກໍໄດ້ຂອງໃໝ່ເບິດ. ນ້ຳຖ້ວມກໍໄດ້ຂອງໃໝ່. ບໍ່ໄດ້ຂອງໃໝ່ເບິດໃດ໋. ດັ່ງນັ້ນພວກເຈົ້າຄິດເບິ່ງດູ ແລະຊິເດືອດຮ້ອນຫຍັງ ໃນເມື່ອອັນໃດກໍປ້ອງກັນເບິດແຫຼະ, ຊີວິດກໍປ້ອງກັນເບິດແຫຼະ. ຕາຍໄປກໍ 2-3 ແສນ ເງິນເຂົາມາໃຫ້ ຢ່າງໜ້ອຍ 2 ແສນ ຄືລຸງນີ້ນະ ເງິນປະກັນໄພ. ມັນເປັນແບບນັ້ນ. ຕາຍໄປກັບຜູ້ຢູ່ກັນມີເງິນ, ມີເງິນປົງຄົບສົ່ງອາການ, ມີເງິນໄວ້ໃຊ້, ແລະລັດຖະບານຈ່າຍໃຫ້ເດືອນ 700-800 ຄ່າເສຍຊີວິດໄປ. ນັ້ນ ເພີ່ມໄດ້ນະ. ເຫັນບໍ່? ໃນຕ່າງປະເທດນີ້ມັນຊີວິດມີຄ່າໃດ໋. ແມ່ນແລ້ວ, ຄິດວ່າເປັນກະລີບ້ານ ກະລີເມືອງ ກະລີຍຸກແລ້ວ. ຍ້ອນຕະກຸນສີພັນດອນບ້າອຳນາດທົ່ວປະເທດ. ມື້ນີ້ຂ້າພະເຈົ້າໄດ້ໄປເບິ່ງ ໄປເລາະເບິ່ງໝູ່ບ້ານຈັດຈັນສະຫວ່າງ ໜັກໜ່ວງອີ່ຫຼີ. ເດີມພີ່ນ້ອງເອີຍ, ມີແຕ່ໝູ່ບ້ານຈັນສະຫວ່າງຫັ້ນວ່າໜັກ ຫຼືວ່າທົ່ວວຽງຈັນ? ໂອໂປ້ເວົ້າເບິ່ງເດີ. ຂ້າພະເຈົ້າກໍຢາກໄດ້ຢູ່ຄລິບເພິ່ນນະ, ສົ່ງຄລິບໄປແດ່ ຜູ້ໃດກໍໄດ້ ຮູ້ຈັກອັນເຟສບຸກຂ້າພະເຈົ້າ ເອົາຄລິບສົ່ງມາໃຫ້ແດ່ເດີ ເພື່ອຊິເອົາມາລົງໃສ່ເພງເດີ. ຢາກໄດ້ຢູ່, ຢາກໄດ້ຄລິບແທ້ຫັ້ນນະມາລົງນະ. ຄັນເຮັດຄລິບ AI ມັນກໍບໍ່ຄັກປານໃດ, ຢາກໄດ້ຄລິບແທ້ເດີ. ສົ່ງມາໃຫ້ແດ່ ຊິມາປະກອບເພງ. ນີ້ແຫຼະ ສະບາຍດີນ້ອຍ ສະບາຍດີຈອນ. ຢູ່ເຊບັ້ງໄຟ ມີແຕ່ເກັບເງິນເຂົ້າເມືອງລຸງຫັ້ນ, ບໍ່ໄດ້ຊ່ອຍຫຍັງ ມີແຕ່ເກັບເອົາແມ່ນບໍ່ລະ? ເກັບເອົາເງິນປະຊາຊົນແລ້ວເພິ່ນນັ້ນ ບໍ່ມີຫຍັງ. ອັນນີ້ແຫຼະ ເຂົາຮ້ອງວ່າໂຈນຄອງເມືອງ. ພວກໂຈນຄອງເມືອງ ມັນເຮັດແບບນີ້ ມັນກະທຳແບບນີ້ເນາະ. ເອົາລະ ຈະເວົ້າເລື່ອງອີຣານກໍແມ່ນໃກ້ຈະຈົບແລ້ວເດີ. ອີກ 10 ວັນ ເພີ່ມໃຫ້ອີກ 10 ວັນປະມານນັ້ນແຫຼະ. ແມ່ນແລ້ວ ນ້ຳບົກມົດກິນປາ ນ້ຳມາມາປາກິນມົດ ຫຼືວ່າທີ່ພາທີ່ຈົວກໍແມ່ນເດີ ອາມິໂກ. ລຸງເວົ້າວ່ານ້ຳບົກມົດກິນປາ ນ້ຳມາມາປາກິນມົດ. ດັ່ງນັ້ນປະຊາຊົນຕ້ອງຮຽນຮູ້ເດີ ລູກຫຼານຢູ່ເມືອງລາວເດີ. ລຸງບໍ່ຖືໂທດໂກດເຄືອງດອກ ພຽງແຕ່ວ່າດ່າກໍຕາມ ເວົ້າຫຍັງກໍຢ່າ ລຸງບໍ່ເຈັບບໍ່ປວດດອກເດີ ເພາະລຸງເຄີຍເຈັບປວດມາກວ່ານີ້. ດັ່ງນັ້ນ ໃຜຊິເວົ້າແນວໃດກໍຕາມ ລຸງມີຄວາມເຊື່ອໃນສິນໃນທຳ, ລຸງມີຄວາມເຊື່ອໃນຄຸນງາມຄວາມດີ, ລຸງມີຄວາມເຊື່ອໃນບາບບຸນຄຸນໂທດເດີ. ມື້ນີ້ຂໍອຳລາພາຈາກເທົ່ານີ້ ເພາະວ່າເຮັດວຽກຕັ້ງແຕ່ 3 ໂມງເຊົ້າພຸ້ນນະ ແລ້ວກະຂໍພັກຜ່ອນເນາະ, ມື້ອື່ນຈັ່ງມາກັນແຕ່ເຊົ້າ ແລ້ວກະເວົ້າກັນຍາວໆມື້ອື່ນເນາະ. ມື້ນີ້ຂໍຈົບພຽງເທົ່ານີ້. ຂ່າວວ່າອີຣານກັບຂ່າວອັນນ່າ ຢູເຄຣນກະຄືບໜ້າແລ້ວ, ຢູເຄຣນກະໄດ້ ຣັດເຊຍນີ້ຈົມມຸມແລ້ວ. ອາດຈະຈົບກັນຍາມໃດຍັງບໍ່ຮູ້, ແຕ່ວ່າຈົມມຸມແລ້ວຣັດເຊຍນີ້ນະ. ແລ້ວບາດນີ້ອີຣານກະໃກ້ຈະຈົບແລ້ວ, 10 ວັນນີ້ກະຊິໄດ້ຍິນຂ່າວດີແລ້ວຕິ. ດຽວນີ້ຮອມຸສກະຖືກຖະຫຼົ່ມ, B-52 ຖະຫຼົ່ມໄປແລ້ວ ບາງບ່ອນເດ້, ບາງຈຸດເດ້, ຢູ່ດອນຢູ່ເກາະ ຫຼືວ່າຢູ່ປາກຖ້ຳ ທະຫານກະຕຽມຂຶ້ນບົກແລ້ວ, ບໍ່ແມ່ນຂຶ້ນແລ້ວບໍ່ດຽວນີ້ນະ? ບອນໂຊກເນ ອາຕຸລະມົງ goodbye, have a nice day, thank you, merci beaucoup, good night, ລາຕີສະຫວັດ, bonne nuit, au revoir, bon après-midi, bye bye.